ບາຍດີ. ອັນນີ້ແມ່ນວິທີການທາຮອງພື້ນເນາະ. ກ່ອນອື່ນໝົດເຮົາກໍບີບຮອງພື້ນລົງມາວອມໃສ່ມືເຮົາກ່ອນ, ວອມໃສ່ມືແບບນີ້ ແບບນີ້ ແລ້ວເຮົາກໍມາຕົວະສະໜາຫາຈຸດບົນໃບໜ້າ ແບບນີ້ ທົ່ວໃບໜ້າ ແລ້ວກໍລຳຄໍໜ້ອຍໜຶ່ງ. ຫຼັງຈາກນັ້ນກໍໃຊ້ມືເກ່ຍ ຈະໃຊ້ໄດ້ສອງນິ້ວນີ້ເທົ່ານັ້ນ ເກ່ຍເປັນກົ້ນຫອຍ ທົ່ວໃບໜ້າ. ໂຕນີ້ຖ້າເຮົາເຮັດຮູບແບບຊີ້ເນາະ ຮູບແບບຊີ້ນະ ເຮົາຈະໂໝກ ເຮົາຕ້ອງໄປເຮັດເປັນກົ້ນຫອຍ ມົນໆໆໆ ແບບນີ້ ຈາກຮອງພື້ນມັນຈະເຂົ້າໄປໃນ ຮອງພື້ນຈະເຂົ້າໄປໃນໜ້າເຮົາ ແລ້ວຈະເຮັດໃຫ້ໜ້ານຽນຂຶ້ນ. ອັນນີ້ເປັນເທັກນິກການທາບີບີ ຫຼືວ່າເປັນຮອງພື້ນລຸ້ນບີບີ ເອເອ ບີບີ ຊີຊີ ດີດີ. ໂຕນີ້ເຮົາກໍຈະເກ່ຍໄປຈົນກວ່າຜິວຈະນຽນໃສ.